ກອງປະຊຸມປຶກສາຫາລືກ່ຽວກັບການກະກຽມຍົກລະດັບພະແນກທະຫານຊາຍແດນ ຂຶ້ນເປັນຫ້ອງທະຫານຊາຍແດນແຂວງ ທີ່ຂຶ້ນກັບກອງບັນຊາການທະຫານແຂວງຜົ້ງສາລີ ຕອນເຊົ້າຂອງວັນທີ 24 ມີນາ 2025 ນີ້ ຢູ່ທີ່ສະໂມສອນກອງບັນຊາການທະຫານແຂວງຜົ້ງສາລີ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການກະກຽມຍົກລະດັບພະແນກທະຫານຊາຍແດນ ເປັນຫ້ອງທະຫານຊາຍແດນແຂວງ ທີ່ຂຶ້ນກັບກອງບັນຊາການທະຫານແຂວງຜົ້ງສາລີ ໂດຍການເປັນປະທານຂອງສະຫາຍ ຄຳເລັກ ໃຈອີສານ ຮອງເຈົ້າແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ, ມີສະຫາຍພັນເອກ ອຳພັນ ໄຊຍະສຸບັດ ຮອງຜູ້ບັນຊາການທະຫານຊາຍແດນ ກະຊວງປ້ອງກັນປະເທດ, ສະຫາຍ ພົນຈັດຕະວາ ສຽງເພັງ ວໍລະວົງ ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ, ມີຄະນະກອງບັນຊາການທະຫານຊາຍແດນ ຕາງໜ້າຈາກກົມກຳລັງພົນ, ກົມເສນາພະລາ, ຄະນະພັກຄະນະບັນຊາ, ພະແນກການທີ່ກ່ຽວຂ້ອງ ເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນເອກ ອຳພັນ ໄຊຍະສຸບັດ ຮອງຜູ້ບັນຊາການທະຫານຊາຍແດນ ກະຊວງປ້ອງກັນປະເທດ ໄດ້ໃຫ້ຮູ້ວ່າ ຈຸດປະສົງໃນຄັ້ງນີ້ ເພື່ອສືບຕໍ່ປັບປຸງຍົກລະດັບກຳລັງທະຫານຊາຍແດນຢູ່ຂັ້ນແຂວງ ແລະ ຂັ້ນຮາກຖານໃຫ້ມີຄວາມເຂັ້ມແຂງ. ສະນັ້ນ, ພວກເຮົາຈະໄດ້ພ້ອມກັນປຶກສາຫາລື, ຄົ້ນຄວ້າໃຫ້ລະອຽດພາວະວິໄສ, ຄວາມພ້ອມຮອບດ້ານຂອງກອງບັນຊາການທະຫານແຂວງ, ເຊິ່ງໃນນີ້ແມ່ນດ້ານບຸກຄະລາກອນ, ສະເໜີໃຫ້ຄົ້ນຄວ້າຄາດກະບັນດາສະຫາຍທີ່ຈະມາເປັນຫົວໜ້າ. ຈາກນັ້ນຈະໄດ້ຄົ້ນຄວ້າກ່ຽວກັບສະຖານທີ່ບ່ອນເຮັດວຽກຊົ່ວຄາວ ແລະ ສະຖານທີ່ຫ້ອງການທະຫານຊາຍແດນແຂວງຖາວອນ. ໃນກອງປະຊຸມຍັງໄດ້ແລກປ່ຽນກັນປະກອບຄຳຄິດຄຳເຫັນຕື່ມກ່ຽວກັບບັນຫາ, ຂໍ້ສະດວກ, ຂໍ້ຫຍຸ້ງຍາກໃນການກະກຽມຍົກລະດັບພະແນກທະຫານຊາຍແດນຂຶ້ນເປັນຫ້ອງທະຫານຊາຍແດນແຂວງ ເພື່ອໃຫ້ສຳເລັດຕາມຈຸດປະສົງຄາດໝາຍທີ່ວາງໄວ້.